ກ່ອນຈະເຂົ້າໄປໝູ່ບ້ານຊົນນະບົດນີ້ ບ່າວສົມບູນຈະໃຫ້ທ່ານຜູ້ຊົມມາເບິ່ງວິວຂ້າງທາງກ່ອນເດີທ່ານຜູ້ຊົມເດີ. ອັນນີ້ແມ່ນວິວ ຊົມວິວຂ້າງທາງ ທາງທີ່ບ່າວສົມບູນຈະພາທ່ານຜູ້ຊົມໄປ ຖືວ່າໄປເບິ່ງຈຸດບ້ານອີກບ້ານໜຶ່ງນະ ເປັນບ້ານຊົນເຜົ່ານະ ທີ່ມັນຕັ້ງຢູ່ແຄມທາງ ແຕ່ບ້ານນີ້ບໍ່ໄດ້ຕັ້ງຢູ່ແຄມທາງບ້ານໃຫຍ່ດອກທ່ານຜູ້ຊົມ ຖືວ່າມັນຕັ້ງຢູ່ຈຸດລະຫວ່າງເຄິ່ງກາງບ້ານວັງໂມງຫາບ້ານນານະ. ໄລຍະທາງເຂົ້າມາຈາກບ້ານນາມາຫາບ້ານໂຕນີ້ແມ່ນຫຼັກກວ່າໆ. ກ່ອນຈະເຂົ້າໄປກະໃຫ້ທ່ານຜູ້ຊົມສຳຜັດບັນຍາກາດລອບຂ້າງກ່ອນ ວິວລອບຂ້າງຍາມແລງນະ ທ່ານຜູ້ຊົມຈະໄດ້ເຫັນແບບຄວາມສວຍສົດງົດງາມຂອງວິວທຳມະຊາດເຂດນີ້ນະທ່ານຜູ້ຊົມ. ຫຼັງຈາກເດີນທາງມາປະມານ 20 ກວ່ານາທີກະຮອດແລ້ວເດ້ ຮອດບ້ານຊົນນະບົດແລ້ວ. ອັນນີ້ກະເປັນບັນຍາກາດຍາມແລງໆເດ້ ຄ້ອຍຄ່ຳລົງແລງ ບັນຍາກາດກະຢາກມືດຄຶ້ມແດ່ນະ. ມື້ນີ້ກະອາກາດກະຢາກດີແດ່ ເພາະວ່າຝົນບໍ່ຕົກນະ ມັນກຳລັງຢຸດນີ້ແຫຼະ ຝົນກຳລັງຢຸດປະມານໄດ້ວັນໜຶ່ງນີ້ແຫຼະທ່ານຜູ້ຊົມເອີຍ. ເມື່ອວານນີ້ຝົນຍັງຕົກຢູ່ ຢຸດປະມານຕອນແລງວານນີ້ ຫວ່າງທິດຫຼັງນັ້ນກະຝົນຕົກຕິດຕໍ່ກັນເລີຍ ໄດ້ປະມານ 6 ວັນ 7 ວັນພຸ້ນລະ ຝົນຕົກຕິດຕໍ່ກັນ. ແຕ່ວ່າບ້ານໂຕນີ້ນະບໍ່ຕ້ອງຫ່ວງດອກ ເພາະວ່າມັນເປັນບ້ານທີ່ສູງ ມັນຢູ່ຕີນພູ ເຖິງຝົນຊິຕົກໜັກສ່ຳໃດມັນກະບໍ່ເປື້ອນ ນ້ຳບໍ່ຄ້າງເດ້ ມັນກະສະອາດແດ່ນະ. ແຕ່ຖ້າບ້ານໃດເປັນບ້ານທີ່ວ່າຕ່ຳໆແດ່ນີ້ ຫ້ວຍ ຕົກລະດູຝົນນີ້ກະຢາກເປື້ອນແດ່ເດ້. ແຕ່ວ່າບ້ານນີ້ມັນສູງແດ່ ກະບໍ່ເປື້ອນ. ໂອ້ ໝູເຂົາເຈົ້າສຸດຍອດນະ ຫຼາຍອີ່ຫຼີທ່ານຜູ້ຊົມເອີຍ. ໂອ້ ສະອຸຍເນາະ ອາລິເນາະ. ເບິ່ງເຂົາເຈົ້າລ້ຽງໝູ ໂອ້ ລ້ຽງແບບປະຖົມປະຖານ ປ່ອຍເລີຍ ແບບບໍ່ມີຜູກນະ. ແຕ່ສຳລັບໝູບ້ານນີ້ບໍ່ສູ້ຕາຍເດ້ ເກີດຈັກໂຕກໍແມ່ນຍັງເບິດ ເພາະວ່າມັນເປັນບ້ານທີ່ຢູ່ໄກ ບໍ່ໄດ້ໃກ້ຊິດກັບບ້ານອື່ນຫັ້ນນະ ແບບຕັດຈາກໂລກພາຍນອກ ຕັດຂາດຈາກໂລກພາຍນອກນະ. ສຳລັບ ຟາກອີ່ຫຍັງຕ່າງ ມັນກໍເຂົ້າບໍ່ເຖິງ ກໍເລີຍວ່າການລ້ຽງສັດອີ່ຫຍັງນີ້ກໍມີຄວາມປອດໄພນະ ບໍ່ສູ້ຕາຍເດ້ທ່ານຜູ້ຊົມເອີຍ. ສັງເກດເບິ່ງງົວກໍມີແຕ່ຕຸ້ຍໆເດ້ ບໍ່ຈ່ອຍ ເພາະວ່າເຂົາເຈົ້າປ່ອຍມັນຂຶ້ນໄປກິນຢູ່ພູຢູ່ຜາ ບໍ່ລ້ຽງຫຼາຍເຂດນີ້. ໝູກໍປ່ອຍເລີຍ ອັນນີ້ແມ່ນມັນໂຕໃຫຍ່ມັນນະ ໂຕໃຫຍ່ມັນແຫຼະ ເຂົາເຈົ້າແບບວ່າໃສ່ກັນຄໍ ເພື່ອຢ້ານວ່າມັນດຸດເຂົ້າຮົ້ວເຂົ້າສວນ ເຂົາເຈົ້າກໍເລີຍເອົາໄມ້ຮັດຄໍໄວ້ ບໍ່ແມ່ນວ່າການທໍລະມານອີ່ຫຍັງມັນເດີທ່ານຜູ້ຊົມເດີ. ອັນນີ້ແບບວ່າເຂົາໃສ່ບໍ່ໃຫ້ມັນລອດຮົ້ວ ເຂົາກິນເຂົ້າໄຮ່ເຂົ້າສວນເຂົາເຈົ້າຫັ້ນນະ ເຂົາເຈົ້າກໍເລີຍເຮັດໄມ້ໜີບຄໍໄວ້ແບບນີ້ນະ. ອັນນີ້ແມ່ນເປັນພູມປັນຍາເຂົາເຈົ້າ ພູມປັນຍາຊາວບ້ານກໍແມ່ນນະ ເຮັດປ້ອງກັນບໍ່ໃຫ້ໝູເຂົ້າຮົ້ວເຂົ້າສວນ. ເຮືອນໃນບ້ານເພິ່ນເດີ ນ້ຳລົງມາ ຫຍັງ ຕາຈ້າບໍ່ ຈ້າລະແວ ຈ້າ ຕາ ພາສາເຈົ້າເອີ້ນຫຍັງ ປວກ ຫຍັງ ອັນນີ້ແມ່ນໃນບ້ານ ແລ້ວລະບໍ່ ສັກເຂົ້າໄຮ່ນະ ແລ້ວແລ້ວ ຫຶ ໂອ້ຍ ຫຍ້າຫຼາຍ ຫຍ້າຫຼາຍບໍ່ ບໍ່ໄດ້ສີດບໍ່? ສີດບໍ່ໄດ້ ສີດບໍ່ໄດ້ ເຂົ້າມັນໃຫຍ່ແລ້ວ ສີດບໍ່ໄດ້ບັດນີ້ ສີດບໍ່ຕາຍ ເປັນໃບແລ້ວ ຕອນທຳອິດເດ້ ໂອ້ ຕອນທຳອິດຊິໄຄແດ່ ຕອນທຳອິດ ບໍ່ ເຕືອນ ເຕືອນສະອຸຍເນາະ ເຕືອນເມື່ອຍເນາະ ຕະເບິນກະຈີດຫວາ? ໝູອາລິເດ້ ອາລິກັບຕະເບິນກະຈີດ. ໂອ້ ລາວວ່າງົວກະລ້ຽງແບບສະບາຍ ແບບບໍ່ຕາຍ ໝູກະບໍ່ຕາຍເດ້ ຄືພໍ່ບ້ານເພິ່ນເວົ້ານີ້ນະ. ບັນຍາກາດຍາມແລງໆເດີ ຊົນນະບົດ ກະປະມານນີ້ແຫຼະ. ຢູ່ກັນແບບພໍພຽງ ແບບສະບາຍ ຢູ່ເຮືອນໃຜເຮືອນມັນ ແຕ່ວ່າມີຫຍັງກະຊ່ວຍເຫຼືອກັນໄດ້ເລີຍ ເຂດນີ້ນະ. ຢູ່ແບບລ້ຽງສັດ ປູກຝັງ ລ້ຽງງົວ ນອກຈາກຫັ້ນກະລ້ຽງເປັດລ້ຽງໄກ່. ການລ້ຽງສັດກະຄືດັ່ງບ່າວສົມບູນເວົ້າລະ ລ້ຽງແບບປະຖົມປະຖານຕາມທຳມະຊາດ ແຕ່ວ່າບ້ານນີ້ມັນຢູ່ຫ່າງໄກສອກຫຼີກນະ ກະປອດໄພ ບໍ່ຕາຍພາກນະ. ເປັນບ້ານທີ່ມັນຢູ່ຫ່າງໄກຈາກບ້ານອື່ນ. ຜູ້ສາວລົງໄປອາບນ້ຳ ເຂົາເຈົ້າລົງໄປນ້ຳເຊພຸ້ນໃດ ລົງໄປລຸ່ມມັນຈະມີນ້ຳເຊ ເພາະວ່າບ້ານນີ້ບໍ່ມີລະບົບນ້ຳລິນ. ໝູ່ບ້ານຊົນນະບົດບ້ານນີ້ຖືວ່າສະອາດນະ ຝົນຕົກກະແຫ້ງໄວ ເພາະວ່າມັນເປັນບ້ານສູງນະ ບໍ່ຄືບ້ານອື່ນໆ ເປັນບ້ານທີ່ລຽບຕາມແມ່ນ້ຳນັ້ນນະ ມັນເປັນບ້ານທີ່ວ່າຕ່ຳ ແລ້ວກະເວລາຝົນຕົກຈະເປື້ອນ. ອັນນີ້ກະມີມ້າໂຕໜຶ່ງນະ ເພິ່ນລ້ຽງໄວ້ ຖືວ່າຍັງເຫຼືອໃຫ້ລູກໃຫ້ຫຼານເຂດນີ້ໄດ້ເຫັນ ເພາະວ່າເຂດນີ້ນະ ຈະຫາເບິ່ງໄດ້ຍາກນະ ໂຕມ້ານີ້ນະ ຈະບໍ່ຄ່ອຍລ້ຽງດອກນະ. ອັນນີ້ເປັນມ້າທີ່ວ່າເຂົາເຈົ້າລ້ຽງໄວ້ ມ້າກຳພ້າກະແມ່ນ. ບ້ານນີ້ນະ ຖືວ່າບໍ່ໃຫ້ຖາມເຖິງເລີຍວ່າລະບົບສັນຍານໂທລະສັບ ແລະກະລະບົບໄຟຟ້າໃຊ້ບໍ່ມີເລີຍ. ຂະໜາດແຜນໂຊລາເຊວເຂົາເຈົ້າຍັງບໍ່ໃຊ້ນະ ມີແຕ່ໄຕ້ຕະກຽງ ຫຼືວ່າໝໍ້ໄຟເອົານະ. ເອົາລະທ່ານຜູ້ຊົມ, ຈັ່ງຊັ້ນຄລິບນີ້ ບ່າວສົມບູນຂໍຝາກໄວ້ເທົ່ານີ້ກ່ອນເດີທ່ານຜູ້ຊົມເດີ. ຢ່າລືມກົດໄລ ກົດແຊ ແລ້ວກະກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບບ່າວສົມບູນຈົນຈົບ ແລ້ວກະຖ້າທ່ານໃດທີ່ບໍ່ທັນໄດ້ກົດຕິດຕາມ ກະຢ່າລືມເຂົ້າມາກົດຕິດຕາມຊ່ອງຂອງບ່າວສົມບູນຕື່ມ. ຂໍຂອບໃຈ.